ສະບາຍດີ ແລະ ສະຫວັດດີທຸກຄົນເນາະ ທີ່ເຂົ້າມາຕິດຕາມຊ່ອງບ່າວເຈີບ່າວລາວໃຕ້ ພີ່ນ້ອງ. ປ່ຽນຊື່ຊ່ອງລຽບຮ້ອຍແລ້ວເນາະທຸກຄົນເນາະ. ຄືກຳລັງຊິໄປເຮັດງານພີ່ນ້ອງເນາະ ກໍເລີຍແວ່ມາທັກທາຍສະບາຍດີພີ່ນ້ອງນະຄັບຜົມ. ເລື່ອງລາວນະຄັບເນາະ ທີ່ຈະນຳສະເໜີໃນມື້ນີ້ນະຄັບພີ່ນ້ອງເນາະ ເປັນປະສົບການຕົວເອງນະຄັບຜົມ ທີ່ມາທຳງານໃນປະເທດໄທນະຄັບຜົມເນາະ ວ່າໄດ້ຫຍັງແດ່ຈາກການທຳງານນະຄັບເນາະ ນອກຈາກເງິນແລ້ວນະຄັບພີ່ນ້ອງ. ຄືທີ່ແນ່ໆນີ້ແມ່ນໄດ້ເງິນນະຄັບຜົມເນາະ ຄືໄດ້ແທ້ນະຄັບພີ່ນ້ອງເນາະ ເພາະວ່າເຮົາເຮັດງານນະຄັບຜົມ. ຄືສິ່ງທີ່ເຮົາໄດ້ນອກຈາກເງິນແລ້ວມີຫຍັງແດ່ນະຄັບເນາະ ອັນນີ້ຄືປະສົບການໂຕຂ້ອຍເອງເນາະທຸກຄົນເນາະ ໂຕບ່າວເຈີເອງເນາະ. ບ່າວເຈີກະຮູ້ສຶກວ່າໄດ້ຫຼາຍໆຢ່າງເນາະ ໜຶ່ງ ປະສົບການນະຄັບພີ່ນ້ອງ ສອງ ຄວາມຮູ້ໃໝ່ໆນະຄັບເນາະ ແລ້ວກະເພື່ອນຮ່ວມງານຕ່າງໆເນາະທຸກຄົນເນາະ ກະໄດ້ປະສົບການຫຼາຍໆຢ່າງເນາະ ທີ່ຈະເອົາມາພັດທະນາຕົວເອງເນາະທຸກຄົນເນາະ ເອົາມາປັບໃຊ້ໃນຊີວິດຂອງຕົວເອງເນາະ ໃນການທຳງານເນາະທຸກຄົນ ປະມານນີ້ເນາະ. ຢ່າງເຊັ່ນແບບວ່າເຮົາເຮັດງານຮ້ານອາຫານກໍຈິງຢູ່ ແຕ່ວ່າໃນນັ້ນມັນກໍຊິມີງານຊ່າງເຂົ້າມາເນາະທຸກຄົນເນາະ ມີງານຊ່າງ ມີງານເຮັດປະປອກປະປາເນາະ ເຮັດຕ່າງໆກ່ຽວກັບພວກໄຟເນາະ ເຮົາກໍພະຍາຍາມຮຽນຮູ້ເນາະທຸກຄົນເນາະ ເພາະວ່າເຮົາກໍບໍ່ໄດ້ເປັນມາແຕ່ແລກເນາະທຸກຄົນ. ໃນສິ່ງທີ່ເຮົາຢາກເປັນເນາະ ຄືພວກງານຊ່າງເນາະທຸກຄົນເນາະ ເຮົາກະຕັ້ງໃຈເຮັດເນາະທຸກຄົນເນາະ ຖ້າມີໂອກາດນີ້ເຮົາກໍຊິໄດ້ຄວາມຮູ້ເນາະທຸກຄົນເນາະ. ຖ້າເກີດວ່າມື້ໜຶ່ງເຮົາກັບໄປຢູ່ບ້ານເນາະທຸກຄົນເນາະ ເຮົາມີຄວາມຮູ້ ເຮົາມີຄວາມສາມາດ ເຮົາເຮັດເປັນ ເຮົາກໍບໍ່ຈຳເປັນຕ້ອງໄປເສຍເງິນໃຫ້ຄ່າຊ່າງເນາະ ທີ່ຈະມາເຮັດຂອງເຮົາເອງເນາະ ເຮົາກໍເຮັດເອງເລີຍເນາະທຸກຄົນເນາະ. ອັນນີ້ຄືຂໍ້ດີເນາະທຸກຄົນເນາະ ໂຄດດີເລີຍເນາະ ສຳລັບໃຜທີ່ເປັນຫຼາຍໆຢ່າງເນາະທຸກຄົນເນາະ ຈາກການທີ່ມາທຳງານຢູ່ໄທເນາະ ຄືໄດ້ມີໂອກາດເນາະທຸກຄົນເນາະ. ເພາະວ່າໃນນັ້ນກະແຕ່ລະຄົນກະໜ້າຈະບໍ່ຄືກັນເນາະ ໂອກາດຂອງແຕ່ລະຄົນກະຊິແຕກຕ່າງກັນອອກໄປເນາະ ແຕ່ວ່າບ່າວເຈີກະໂອເຄເນາະທຸກຄົນເນາະ ກະໄດ້ເປັນງານຊ່າງ ພໍໄດ້ເຮັດເນາະ ພໍໄດ້ມີຄວາມຮູ້ ເກັບປະສົບການໄປເລື້ອຍໆເນາະທຸກຄົນເນາະ ຈົນເຮັດພໍໄດ້ເນາະທຸກຄົນ. ກະຜົນງານກະມີຫຼາຍຢ່າງເນາະທຸກຄົນເນາະ ເຮັດເຄົາຕອກເຄົາເຕີ ເຮັດ ໂອ້ ຫຼາຍຢ່າງເນາະທຸກຄົນເນາະ ກ່ຽວກັບພວກເຫຼັກເນາະ ແລ້ວກະພວກສ້ອມເຄື່ອງໃຊ້ໄຟຟ້າ ອຸປະກອນຕ່າງໆເນາະ. ອັນນີ້ຄືຄວາມຮູ້ທີ່ເຮົາໄດ້ຈາກການທຳງານເນາະທຸກຄົນເນາະ ນອກຈາກເງິນເນາະພີ່ນ້ອງເນາະ ກະໄດ້ຄວາມຮູ້ປະມານນີ້ເນາະທຸກຄົນເນາະ ກະຊິເອົາໄປປັບໃຊ້ໃນອະນາຄົດເນາະ. ນີ້ແຫຼະຄືຂໍ້ດີຂອງການມາທຳງານຢູ່ໄທພີ່ນ້ອງ ໄດ້ທັງເງິນ ໄດ້ທັງຄວາມຮູ້ ໄດ້ທັງປະສົບການເນາະ. ໃນນັ້ນເງິນກະຊິແບ່ງອອກໄປຫຼາຍໆຢ່າງເນາະທຸກຄົນເນາະ ບາງຄົນກະຊິໄປໃຊ້ຈ່າຍໃນຄອບຄົວ ໃຊ້ເຄື່ອງໃຊ້ ໃຊ້ຊື້ຂອງເຄື່ອງໃຊ້ຕ່າງໆເນາະ ໃຊ້ເຮັດຫັ້ນເຮັດນີ້ເນາະ ຊື້ລົດບໍ່ກະວ່າກັນໄປເນາະ ເຮັດບ້ານບໍ່ກະພໍໄດ້ຢູ່ ຊື້ຂອງກິນຂອງຢາກ ໃຫ້ພໍ່ໃຫ້ແມ່ທາງບ້ານເນາະ ສົ່ງໃຫ້ພໍ່ແມ່ເກັບ ກະແລ້ວແຕ່ຄວາມສະດວກຂອງແຕ່ລະຄົນເນາະ ອັນນີ້ເນາະ ຫຼາຍໆເດ້ພີ່ນ້ອງເນາະ. ບາງຄົນກະ ໂອ້ ຖ້າເກີດວ່າຊິປຽບທຽບເນາະ ລະຫວ່າງເຮັດງານຢູ່ບ້ານເຮົາເນາະ ຢູ່ລາວກັບຢູ່ໄທນີ້ ຄືແບບ ພີ່ນ້ອງເອີຍ ມັນກະຫຼາຍໆກວ່າອີ່ຫຼີພຸ້ນແຫຼະເນາະ. ຄືເດືອນໜຶ່ງນີ້ກະບໍ່ຕ່ຳກວ່າ 10,000 ເນາະທຸກຄົນເນາະ ຫຼືວ່າ 12,000 ເລີ່ມຕົ້ນສ່ຳ 12,000 ຊະ ຫຼືວ່າ 15,000 ບາງຄົນກະ 17,000 18,000 ຫາ 20,000 ໄດ໋ທຸກຄົນເນາະ ຫຼາຍໆທຸກຄົນເນາະ. ຄືເປັນແບບນີ້ເນາະທຸກຄົນເນາະ ການທີ່ເຮົາມາທຳງານຢູ່ປະເທດໄທ ໃຜມີໂອກາດນີ້ຟ້າວເນາະທຸກຄົນເນາະ ແມ່ນຟ້າວເກັບເອົາຄວາມຮູ້ເນາະ ເກັບເອົາປະສົບການເນາະ. ເຮົາຊິໄດ້ໃຊ້ຕອນໃດ ຄືຕອນທີ່ເຮົາກັບບ້ານເນາະທຸກຄົນເນາະ ຕອນທີ່ເຮົາກັບບ້ານ ໄດ້ໃຊ້ແນ່ນອນເນາະ ເພາະວ່າເຮົາມີຄວາມຮູ້ເນາະ ພໍເຮັດເປັນເນາະທຸກຄົນເນາະ ກໍບໍ່ໄດ້ເກັ່ງແບບນາຍຊ່າງເພິ່ນຂະໜາດນັ້ນເນາະ ແຕ່ກໍພໍໄດ້ເນາະທຸກຄົນເນາະ ກໍປະມານນີ້ເນາະທຸກຄົນເນາະ ສິ່ງທີ່ເຮົາໄດ້ນອກຈາກເງິນປະມານນີ້ເນາະ. ແຕ່ສິ່ງທີ່ເຮົາໄດ້ມີໂອກາດ ມາເຮັດງານໃນປະເທດໄທ ກໍຕ້ອງຢາກບອກວ່າ ຂອບຄຸນເນາະ ພີ່ນ້ອງຄົນໄທນະຄັບເນາະ, ຂອບຄຸນຄົນໄທ ຂອບຄຸນປະເທດໄທນະຄັບເນາະ ທີ່ໃຫ້ໂອກາດແຮງງານເນາະ ໃຫ້ໂອກາດຄືຈັ່ງບ່າວເຈີນີ້ທຸກຄົນເນາະ ໄດ້ເຂົ້າມາອາໄສເນາະ ພື້ນທີ່ທຳມາຫາກິນເນາະທຸກຄົນເນາະ. ເວົ້າງ່າຍໆເດີ້ ເຖິງແມ້ຄົນອື່ນຊິມອງເຮົາວ່າ ມາເປັນຂີ້ຂ້າ ມາເປັນລູກນ້ອງນັ້ນນີ້ເນາະ ເຮົາກໍບໍ່ໄດ້ສົນໃຈດອກເນາະທຸກຄົນເນາະ ອີ່ຫຼີເນາະ. ເຊິ່ງມັນມີຄອມເມັນມາຢູ່ເນາະທຸກຄົນເນາະ ຫຼາຍໆຄລິບບ່າວເຈີກໍເຫັນຢູ່ ທີ່ຜ່ານມາພຸ້ນແຫຼະພີ່ນ້ອງເນາະ. ອັນນີ້ກໍບໍ່ໄດ້ໃສ່ໃຈເນາະ ສຳລັບຄອມເມັນເນາະທຸກຄົນເນາະ. ກະບໍ່ເປັນຫຍັງເນາະ ຄືມັນບໍ່ແມ່ນເປົ້າໝາຍຂອງເຮົານະ ມັນບໍ່ແມ່ນຈຸດປະສົງທີ່ເຮົາຈະຕ້ອງມາແບບໃສ່ໃຈເນາະ ບໍ່ແມ່ນຈຸດປະສົງທຸກຄົນເນາະ. ຈຸດປະສົງເຮົາຄືມີຢ່າງດຽວເນາະ ຄືຕ້ອງຕັ້ງໃຈທຳງານຫາເງິນເນາະ ເຮັດຈັ່ງໃດກໍໄດ້ເນາະ ເຮັດໃຫ້ໂຕເອງນີ້ຮູ້ສຶກວ່າໂຕເອງຊິສະບາຍໃນອະນາຄົດເນາະ. ເຮົາຕ້ອງເກັບເງິນບໍ່ ຫຼືວ່າເຮົາຕ້ອງໃຊ້ຈ່າຍ ເຮົາຕ້ອງກິນເບິດບໍ່ເນາະ. ອັນນີ້ມັນກະຄິດບໍ່ຄືກັນເນາະທຸກຄົນເນາະ ຍອມຮັບເລີຍວ່າຄິດບໍ່ຄືກັນອີ່ຫຼີເນາະ ເພາະວ່າບ່າວເຈີກະເຫັນຕົວຢ່າງຫຼາຍໆຄົນແລ້ວເນາະວ່າ ເງິນເດືອນອອກມາແຕ່ລະເດືອນນີ້ຄືເບິດ ເດືອນຊົນເດືອນ ບໍ່ມີເງິນກໍໄປເຊັນກິນເນາະທຸກຄົນເນາະ. ເຊິ່ງບ່າວເຈີກໍບໍ່ເຮັດແບບນັ້ນເນາະທຸກຄົນເນາະ. ຖ້າເກີດວ່າເຮົາຕັ້ງງົບປະມານໄວ້ປະມານສ່ຳນີ້ເນາະ ຢ່າງເຊັ່ນຕັ້ງໄວ້ 3000 ເນາະທຸກຄົນເນາະ ຖ້າໃຊ້ເບິດ 3000 ແລ້ວກໍບໍ່ໃຊ້ເນາະທຸກຄົນເນາະ. ບໍ່ແມ່ນວ່າບໍ່ໃຊ້ເນາະ ກໍເບິ່ງຕາມຄວາມຈຳເປັນເນາະ. ຖ້າເກີດຈຳເປັນອີ່ຫຼີກໍຕ້ອງໃຊ້ເນາະທຸກຄົນເນາະ. ແຕ່ວ່າໃນເງິນ 3000 ນີ້ ໃນເດືອນໜຶ່ງນີ້ ເຮົາກໍຕ້ອງບໍລິຫານເນາະທຸກຄົນເນາະ ວ່າເຮັດຈັ່ງໃດຊິໃຫ້ເຮົາກຸ້ມເດືອນເນາະທຸກຄົນເນາະ. ຄືໃນທີ່ນີ້ບໍ່ແມ່ນວ່າໃຊ້ເງິນ 3000 ແລ້ວຊິແບບອົດຢາກເລີຍພີ່ນ້ອງເນາະ ມັນບໍ່ແມ່ນຈັ່ງຊັ້ນເດີທຸກຄົນເນາະ. ຄືບ່າວເຈີທຳງານນີ້ຄືກິນຢູ່ນຳຮ້ານເນາະທຸກຄົນເນາະ ກິນຢູ່ນຳເຖົ້າແກ່ວ່າຊັ້ນຊະ ເພິ່ນຈ່າຍໃຫ້ເບິດທຸກຢ່າງເນາະ ບໍ່ວ່າຊິເປັນຄ່າເຂົ້າ ຄ່າເຂົ້າ ແມ່ນເພິ່ນເປັນຄົນຈ່າຍໃຫ້ເນາະ ແຕ່ລະມື້ເນາະທຸກຄົນເນາະ ແລະຄ່າຫ້ອງຄ່ານ້ຳເນາະ ເພິ່ນຈ່າຍໃຫ້ເບິດພີ່ນ້ອງ. ບ່າວເຈີໄດ້ຈ່າຍແຕ່ຄ່າໄຟເນາະ ຄ່າແອພີ່ນ້ອງເນາະ. ຖ້າເກີດເຮົາໃຊ້ເຮົາກໍໄດ້ຈ່າຍເນາະ ຖ້າເກີດເຮົາບໍ່ໄດ້ໃຊ້ເຮົາກໍບໍ່ໄດ້ຈ່າຍເນາະ ມີເທົ່ານັ້ນເນາະທຸກຄົນເນາະ. ອັນນີ້ຄືເຮົາຕ້ອງມາບໍລິຫານຈັດການເລື່ອງການໃຊ້ເງິນຂອງບ່າວເຈີເອງເນາະທຸກຄົນເນາະ. ໂອ້ ຖືວ່າໂຊກດີອີ່ຫຼີພີ່ນ້ອງເນາະ ທີ່ໄດ້ມາທຳງານຢູ່ນີ້ເນາະທຸກຄົນເນາະ. ອັນນີ້ບໍ່ແມ່ນວ່າຕັ້ງໃຈວ່າອວຍນະ ອັນນີ້ເວົ້າຄວາມຈິງຈາກໃຈເລີຍເນາະທຸກຄົນເນາະ. ເວົ້າຄວາມຈິງຈາກໃຈເນາະ ຜູ້ໃດທີ່ຖືກໝ່ອງດີໆກວ່າບ່າວເຈີນີ້ກະດີໃຈນຳເນາະທຸກຄົນເນາະ. ແຕ່ສຳລັບບ່າວເຈີ ຄ່າແຮງມັນກະບໍ່ໄດ້ແພງດອກພີ່ນ້ອງເນາະ ມັນອາດຈະບໍ່ໄດ້ຫຼາຍດອກ ແຕ່ວ່າມັນກະພໍມີເກັບ ພໍມີກຳເນາະທຸກຄົນເນາະ. ເພາະວ່າຫຍັງ ເພາະວ່າເຮົາບໍ່ໄດ້ມີຄ່າໃຊ້ຈ່າຍຫຼາຍເນາະ. ຄືແຕ່ລະເດືອນອອກມານີ້ເຫຼືອ 12000 ເນາະ ສົມມຸດວ່າເງິນເຮົາກໍເຫຼືອ 12000 ເນາະ ຖ້າເກີດເຮົາບໍ່ມີຄ່າໃຊ້ຈ່າຍໃນເລື່ອງຂອງບັດແຮງງານເນາະທຸກຄົນເນາະ. ຖ້າເກີດມີບັດແຮງງານ ເຮົາກໍຕ້ອງເຂົ້າໃຈເນາະວ່າ ເຮົາເປັນຄົນຕ່າງດ້າວເນາະ ທີ່ມາທຳງານໃນປະເທດໄທ ເຮົາກໍຕ້ອງຢາກເຮັດໃຫ້ມັນຖືກຕ້ອງຕາມກົດໝາຍເນາະທຸກຄົນເນາະ. ຖືກຕ້ອງຕາມກົດໝາຍດີທີ່ສຸດເນາະພີ່ນ້ອງເນາະ. ມັນຊິຢູ່ແບບສຳບາຍໃຈເນາະທຸກຄົນ. ປະມານນີ້ເນາະພີ່ນ້ອງເນາະ. ສິ່ງທີ່ເຮົາໄດ້ນອກຈາກເງິນໃນການມາທຳງານໃນປະເທດໄທ ສຳລັບບ່າວເຈີແລ້ວກໍປະມານນີ້ເນາະທຸກຄົນເນາະ. ສຳລັບຜູ້ໃດທີ່ເຂົ້າມາຕິດຕາມຮັບຊົມຄລິບນີ້ ກໍຢ່າລືມເນາະ ເປັນກຳລັງໃຈໃຫ້ບ່າວເຈີເນາະ ກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວເຈີໃນການຖ່າຍຄລິບພີ່ນ້ອງເນາະ. ບໍ່ໄດ້ຖ່າຍຄລິບດົນເດ້ພີ່ນ້ອງເອີຍ ຊິກັບມາຖ່າຍຄລິບຄືນເນາະ ຊິຫາລາຍໄດ້ເສີມເນາະທຸກຄົນເນາະ. ຈັ່ງໃດກໍຂໍຂອບໃຈ ແລະ ຂອບຄຸນທຸກຄົນເດີ້.